ຄິດວ່າກ່ອນ 11 ໂມງແລ້ວໄປກິນເຂົ້າ. ໄປຕິ ໄປກິນເຂົ້າປະສຸ ໄປຕິ ພິງ ໄປກິນເຂົ້າປະ. ໄປກ່ອນໂລດ. ໂອເຄ ໄປ ໄປ ໄປກ່ອນເລີຍ. ສ່ຽວ ແລ້ວວຽກແລ້ວ ໄປຫາກິນເຂົ້າໄປ. ມຶງຄາເຮັດຫຍັງຢູ່ນີ້? ອໍ ນັບເງິນຊິໄປຈ່າຍຄ່າເທີມຢູ່. ໄປຈ່າຍຄ່າເທີມແລ້ວຈັ່ງໄປກິນເຂົ້າເນາະ. ອ້າວ ຍັງບໍ່ໄດ້ຈ່າຍຄ່າເທີມບໍ່ນີ້? ດຽວມີແອັບຊິມາແນະນຳມຶງເບິ່ງ ບອກມຶງ. ນີ້ເດ້ ນີ້ໜ້າຕາແອັບມັນນີ້. ດຽວຊິລອງສອນໃຫ້ເບິ່ງເດີ. ກົດເຂົ້າຕົວນີ້ ແລ້ວກໍໃສ່ລະຫັດນັກສຶກສາເຂົ້າໄປ ແລ້ວກໍຈຳນວນເງິນ ກໍໂອນອອກນີ້. ລອງເຮັດເບິ່ງ ລອງເອົາລະຫັດນັກສຶກສາມາໃສ່. ໄປ ແລ້ວໆ ໄປຫາກິນເຂົ້າ ໄປຕິ ໄປຕິ ໄປ ໄປ. ປິດໄຟເດີ. ນີ້. ເກດ ມັນຊິບໍ່ເປັນຫຍັງບໍ່? ເຮົາຈ່າຍເງິນຜ່ານລະບົບອອນລາຍ ມັນຊິບໍ່ຖືກໂກງຕິເອີຍ? ບໍ່ເປັນຫຍັງດອກ ເພາະວ່າແອັບເຂົາຫັ້ນເຮັດມາແຕ່ດົນແລ້ວ ແລ້ວກໍມີເຄຣດິດພ້ອມອີກ. ຄັນເກດເວົ້າແນວນັ້ນກໍຊິລອງເຊື່ອ. ຈູນ ຈ່າຍຄ່າເທີມແລ້ວບໍ່? ຈ່າຍແລ້ວວານນີ້ ສະດວກດີ ບໍ່ຕ້ອງຍ່າງໄກ. ບ່ອນຈ່າຍຄ່າເທີມກໍໃກ້ຊະ. ໂອເຄ ຊິເຊື່ອຕາມນັ້ນ. ຖ້າເຮົາໂກງຫັ້ນເດ? ໂອ້ຍ ເຂົາບໍ່ໂກງເອົາແຕ່ 1 ລ້ານກີບດອກ ແມ່ນບໍ່ແຫຼະ? ແຕ່ລະແວງໄວ້ກໍດີເດ້ມຶງ. ແຕ່ກໍບໍ່ເປັນຫຍັງດອກ ມີໄດ້ ເຮົາໄດ້ເຮັດສັນຍາກັບແອັບເຂົາ ມີຄວາມໜ້າເຊື່ອຖືສູງຢູ່. ຈ່າຍເງິນຜ່ານອອນລາຍ ເປັນຕາຢ້ານແນວໃດກໍບໍ່ຮູ້. ກູວ່າພັກກ່ອນເລື່ອງນີ້ນະ ຫາກິນເຂົ້າແລ້ວ ຫິວເຂົ້າແລ້ວ. ໄປ ດຽວພິງໃຫ້ລະແວງເດີ. ຈ່າຍຄ່າເຂົ້າມາໂລດ. ເຊົາໆ ເງິນຈ່າຍຄ່າເທີມເບິດເດ້. ເຮີ້ຍ ມີເລື່ອງຫຍັງເກີດຂຶ້ນບໍ່? ຄືໜ້າຕາຕົກໃຈແທ້? ເຮີ້ຍ ແອັບທີ່ວ່າເຂົາສັນຍາກັບວິທະຍາໄລເຮົາ ຢູ່ດີກໍເຂົ້າບໍ່ໄດ້. ເຂົ້າບໍ່ໄດ້? ບໍ່ແມ່ນເຂົາປິດປັບປຸງຊື່ໆບໍ່ຈັກ? ແລ້ວເຂົາໄດ້ບອກບໍ່ວ່າເຂົາຊິເປີດໃຫ້ບໍລິການຈັກໂມງ? ຢູ່ໜ້າບໍລິການເຂົາຂຽນວ່າປິດການໃຫ້ບໍລິການຖາວອນ ບໍ່ຮູ້ວ່າຊິເຮັດແນວໃດ. ເງິນຫັ້ນກໍເບິດແລ້ວເນາະ. ແມ່ນ ກໍນັ້ນແຫຼະ. ເຂົ້າບໍ່ໄດ້ເນາະ ເຮັດແນວໃດ? ບໍ່ຈຳເປັນຕ້ອງໃຊ້ເງິນນີ້. ບໍ່ໜ້າ ບໍ່ມີແຕ່ໄປຫາກັນນັ້ນ. ມຶງກໍນັ່ງນີ້. ອີປູມີບັດບໍ່? ບໍ່ຈຳເປັນຕ້ອງໃຊ້. ສະບາຍດີອາຈານ. ສະບາຍດີນັກສຶກສາ ເຊີນນັ່ງລົງ. ຂອບໃຈອາຈານ. ມື້ນີ້ອາຈານມີເລື່ອງຊິມາບອກພວກນ້ອງເນາະ. ເລື່ອງນີ້ອາດເປັນເລື່ອງຮ້າຍສຳລັບພວກນ້ອງໃນທາງຂອງພວກເຮົາ. ອາຈານ ແມ່ນເລື່ອງທີ່ແອັບບໍ່ສາມາດເຂົ້າໄດ້ແມ່ນບໍ່ອາຈານ? ແມ່ນແລ້ວເນາະນ້ອງໆ. ດຽວຟັງອາຈານໃຫ້ຈົບກ່ອນ ແລ້ວພວກນ້ອງຈຶ່ງຄ່ອຍຖາມນຳຫຼັງ ມັນຈະງ່າຍ. ໂດຍອາຈານ. ມື້ນີ້ອາຈານໄດ້ເອກະສານແຈ້ງການຈາກກະຊວງວ່າ ແອັບທີ່ເຮົາເຊັນສັນຍາຈ່າຍຄ່າເທີມອອນລາຍໄດ້ປິດຕົວລົງແບບກະທັນຫັນ, ຈຶ່ງເຮັດໃຫ້ເງິນຄ່າເທີມທີ່ພວກນ້ອງຈ່າຍໃນໄລຍະໜຶ່ງອາທິດກ່ອນ ແມ່ນບໍ່ທັນເຂົ້າສູ່ບັນຊີຂອງວິທະຍາໄລຂອງພວກເຮົາ. ອາຈານ ແລ້ວເງິນທີ່ຍັງບໍ່ທັນເຂົ້າໃນລະບົບ ເຮັດແນວໃດອາຈານ? ພວກນ້ອງຊິໄດ້ຄືນມາ ເພາະວ່າພວກນ້ອງກໍຈ່າຍຄ່າເທີມໄປມື້ວານນີ້. ມັນເກນມາເປັນ ແລ້ວທາງວິທະຍາໄລເຮົາຈະແກ້ໄຂບັນຫານີ້ໃຫ້ໄດ້ແນວໃດອາຈານ? ເງິນກໍຫຼາຍຢູ່ໃດ໋ອາຈານ. ໃຈເຢັນກ່ອນເນາະນ້ອງໆ. ບັນຫານີ້ ທາງວິທະຍາໄລຂອງພວກເຮົາແມ່ນໄດ້ຄິດແນວທາງຮັບມືໄວ້ຮຽບຮ້ອຍແລ້ວ. ສຳລັບນັກສຶກສາຄົນໃດທີ່ຈ່າຍຄ່າເທີມໄປແລ້ວ, ທາງວິທະຍາໄລຂອງພວກເຮົາກໍຈະຖືວ່າພວກນ້ອງຈ່າຍໄປແລ້ວ. ພວກນ້ອງຄົງຈະໄດ້ຮັບອີເມວຊຳລະເງິນແລ້ວເນາະ. ໃຫ້ພວກນ້ອງນຳອີເມວນີ້ໄປຢືນຢັນກັບຄູທີ່ປຶກສາຂອງພວກນ້ອງ, ແລ້ວອາຈານຈະປະສານງານນຳຂໍ້ມູນໄປສົ່ງຫ້ອງການ. ແລະ ສຳລັບນັກສຶກສາຄົນໃດທີ່ບໍ່ທັນໄດ້ຈ່າຍຄ່າເທີມ ແມ່ນສາມາດໄປຈ່າຍຢູ່ທີ່ໜ້າບໍລິການຈ່າຍຄ່າເທີມແບບເກົ່າໄດ້ ຢູ່ທີ່ພະແນກບໍລິຫານ. ບັດເງິນນ້ອງຢູ່ໃນລະບົບແອັບເດ້ອາຈານ, ເງິນນ້ອງເກືອບເປັນ 2 ລ້ານ, ໃຜເປັນຜູ້ຮັບຜິດຊອບ? ຕາມໜັງສືແຈ້ງການເພິ່ນບອກວ່າ ກະຊວງປ້ອງກັນໄພ ແລະ ໄຊເບີ ຈະເປັນຜູ້ຮັບຜິດຊອບນຳຫາເຈົ້າຂອງແອັບ ເພື່ອມາສືບສວນ ແລະ ນຳມາໃສ່ໂທດຕາມກົດໝາຍ ແລະ ຈະຄືນເງິນໃຫ້ຜູ້ເສຍຫາຍຢ່າງເຕັມເມັດເຕັມໜ່ວຍ. ແລະ ພວກນ້ອງມີຫຍັງຊິຖາມອາຈານອີກບໍ່? ບໍ່ມີອາຈານ. ອາຈານ, ນ້ອງມີຄຳຖາມ. ເຊີນນ້ອງຖາມໄດ້ເລີຍ. ຖ້າສົມມຸດວ່ານຳຫາເຈົ້າຂອງແອັບບໍ່ເຫັນ ຊິເປັນແນວໃດອາຈານ? ໂຕນີ້ທາງກະຊວງເພິ່ນວ່າຈະນຳເອົາໂຕຜູ້ຮັບຜິດຊອບມາໃຫ້ໄດ້ ເພາະວ່າມີຫຼາຍຄົນທີ່ຕົກເປັນຜູ້ເສຍຫາຍ. ມູນຄ່າເສຍຫາຍແມ່ນຫຼາຍກວ່າ 1000 ຕື້ກີບ ແລະ ມີຜູ້ເສຍຫາຍບໍ່ຕ່ຳກວ່າ 320,000 ຄົນ. ມີແຕ່ລາວເຮົານີ້ບໍ່ອາຈານທີ່ຕົກເປັນຜູ້ເສຍຫາຍ? ບໍ່ມີແຕ່ປະເທດເຮົາເນາະທີ່ຕົກເປັນເຫຍື່ອ, ຍັງມີຫຼາຍປະເທດ, ບໍ່ວ່າຈະເປັນປະເທດອາເມລິກາ, ຈີນ, ຫວຽດນາມ ແລະ ອີກຫຼາຍປະເທດ. ລວມໆກັນແລ້ວ ໜ້າຈະຫຼາຍຈົນອາຈານບໍ່ສາມາດຮູ້ວ່າຈະມີສູນຈັກໂຕ. ຄວາມເສຍຫາຍຄືຊິຫຼາຍກວ່າພັນຕື້ກີບເນາະ ແມ່ນບໍ່? ແມ່ນ. ໂອ້ ຫຼາຍເນາະ ຫຼາຍ. ພວກອາຈານເອງກໍຕົກໃຈບໍ່ຕ່າງຫຍັງກັບພວກນ້ອງ ເພາະວ່າອາຈານເອງກໍຕົກເປັນຜູ້ເສຍຫາຍຄືກັບພວກນ້ອງຄືກັນ. ແລ້ວພວກນ້ອງມີຫຍັງຊິຖາມອີກບໍ່? ບໍ່ມີແລ້ວອາຈານ. ນ້ອງກໍບໍ່ມີຫຍັງຄືກັນອາຈານ. ບໍ່ມີເດີອາຈານ. ຊັ້ນພວກນ້ອງພາກັນຄົ້ນຄວ້າບົດຮຽນຖ້າເດີ, ອາຈານຊິໄປປະຊຸມກ່ອນ. ຄັນມີຫຍັງປ່ຽນແປງ ແລ້ວອາຈານຊິລາຍງານໃນກຸ່ມໃໝ່. ໂດຍອາຈານ. ໃນທີ່ສຸດກໍເລີກຮຽນແລ້ວ ຢາກຕຳສົ້ມອະ. ພິງ ຈູນ ໄປກິນຕຳສົ້ມປະ? ຢາກຄືກັນອະ ໄປບໍ່ພິງ? ບໍ່ ບໍ່ໄດ້ໄປ ຊິເຮັດວຽກບ້ານອາຈານໃຫ້ມັນແລ້ວ. ຍັງອີກວິຊາໜຶ່ງ. ຂໍໂທດເດີ ເກດ ຈູນ. ໂອ້ຍ ດຸແທ້ເນາະ. ອາຈານລາວຄືວ່າໃຫ້ທິດໜ້າສົ່ງ ແຕ່ວ່າ ບາງເທື່ອມີວິຊາອື່ນອີກຫັ້ນເດ ຟ້າວເຮັດຟ້າວແລ້ວ ດຽວຊິລືມ. ແມ່ນຄວາມ ແລ້ວແຕ່ຊັ້ນ ເຮົາໄປສອງຄົນກໍໄດ້. ແຕ່ວ່າມຶງຊິມາເລີຍບໍ່ພິງ? ແມ່ນ ຊິກັບຫໍເລີຍ. ກັບຫໍກ່ອນເດີ ເກດ ຈູນ. ໄປ.